ເກີດອີ່ຫຍັງຂຶ້ນມື້ວານນີ້ກັບພູຜາ ເກືອບເດີນທາງບໍ່ຮອດວັດປ່າພູຄໍ້ ເພາະບໍ່ເຄີຍໄປຈັກເທື່ອ. ຊຸມລົດເມລົດທົວກະບໍ່ໜ້າທີ່ຈະເຮັດແບບນີ້ໃຫ້ກັບພູຜາເລີຍ. ມານບໍ່ມີ ບາລະມີບໍ່ເກີດ. ຖ້າຢາກເຂົ້າເຖິງທາງທຳ ເຈົ້າຕ້ອງມຸ່ງໝັ້ນ, ຢ່າສູ່ໄປຢ້ານກົວສິ່ງທີ່ມັນມາຂວາງກັ້ນຊີວິດການເດີນທາງເຈົ້າ. ສະບາຍດີ FC ແຟນຄລັບທຸກໆທ່ານ, ມື້ນີ້ນີ້ບໍ່ມົ້ມເລື່ອງລາວຂອງພູຜາ ທ່ານຜູ້ຊົມ. ມື້ນີ້ເປັນມື້ແລກແຫກໝານ ຫຼັງຈາກທີ່ມາຮອດມື້ວານນີ້ ນອນໄດ້ຄືນໜຶ່ງ ທ່ານຜູ້ຊົມ, ນອນໄດ້ຄືນໜຶ່ງ. ພູຜາກໍອອກມາເລົ່າປະສົບການເລື່ອງການເດີນທາງ ບອກວ່າເກືອບບໍ່ໄດ້ມາຫາພະອາຈານ, ເກືອບບໍ່ມາຮອດທາງວັດປ່າພູຄໍ້. ທາງພູຜາເພິ່ນເວົ້າໄປ ເພິ່ນກະຖ່າຍພາບບັນຍາກາດຢູ່ໃນວັດ ໂອ້ຍ ລະເປັນຕາຢູ່ ທ່ານຜູ້ຊົມ. ຂ້ອຍຄິດວ່າຈະມີພຽງແຕ່ວຽງຈັນຈະເປັນວັດລັກສະນະແບບນີ້, ແຕ່ອັນນີ້ເປັນວັດປ່າໃຫຍ່ເລີຍແຫຼະທຸກຄົນ. ເປັນວັດປ່າຢູ່ໃນກາງດົງ ຢູ່ໃນກາງປ່າ, ມີປ່າໄມ້ອ້ອມຮອບ, ມີກຸຕິໂຊນນັ້ນໂຊນນີ້, ມີໂຊນຜີບັງບົດ, ມີໂຊນພະຍານົງ, ໂຊນພະຍານາກ, ໂຊນຫຼາຍໂຊນ, ກຸຕິ ໂອ້ ບໍ່ແມ່ນເປັນຮ້ອຍໆພຸ້ນບໍ ທ່ານຜູ້ຊົມເອີຍ. ມື້ຄືນນີ້ພູຜາເພິ່ນບອກວ່າເພິ່ນກໍນັ່ງສະມາທິຄົນດຽວ ຢູ່ກັບກຸຕິໄມ້ຫຼັງໜຶ່ງ. ພູຜາບອກວ່າ ໂອ້ຍ ເພິ່ນມາຂໍສ່ວນບຸນຫຼາຍແທ້ຫຼາຍວ່າ ວ່າຊັ້ນ, ໄດ້ແຜ່ເມດຕາໃຫ້ເຂົາໄປຜຸດໄປເກີດວ່າຊັ້ນເດ. ອັນນີ້ກໍຄືຄວາມເຊື່ອສ່ວນບຸກຄົນເດີທຸກຄົນເອີຍ. ແຕ່ວ່າສິ່ງທີ່ຈະນຳສະເໜີໃນຄລິບນີ້ກໍຄືວ່າ ຊຸມລົດເມຫັ້ນນະ, ໂຊເຟີລົດເມບໍ່ໜ້າຈະມາເຮັດແບບນີ້ເລີຍ. ພູຜາກໍບອກແລ້ວວ່າຕອນຂຶ້ນລົດຈາກວຽງຈັນ ບອກວ່າບໍ່ເຄີຍມາຈັກເທື່ອ, ຮອດຫຼັກ 35 ກະລຸນາຈອດລົດໃຫ້ແດ່, ກໍບອກວ່າໃຫ້ຈອດລົດໃຫ້ແດ່. ດັນມາຈອດຢູ່ຄິວລົດ, ໜ້າຈະເປັນຄິວລົດສະຫວັນ ຫຼື ຄິວລົດເຊໂນ, ໜ້າຈະເປັນຄິວລົດເຊໂນພຸ້ນແຫຼະ, ຈອດໃຫ້ພູຜາລົງ. ລົງໄປ ພູຜາກະຖາມວ່າຈາກນີ້ໄປຫາວັດປ່າພູຄໍ້ຈັກກິໂລ? ເຂົາບອກວ່າເຫຼືອເປັນ 100 ກິໂລ, ລົງຜິດບ່ອນແລ້ວ. ອ້າວ ໂຊເຟີລົດຄືເຮັດແບບນີ້ໃຫ້ກັນວະ ບາດເນີ້ຍ. ຍັງໂຊກດີ ພວກເຈົ້າຮູ້ບໍ່? ໂທຫາພະອາຈານ, ຄືຊິແມ່ນໂທຫາພະອາຈານນີ້ແຫຼະ ຫຼື ຜູ້ໃດແຫຼະ, ລາວວ່າໂທຫາຍ່າ, ໜ້າຈະເປັນຍ່າທ່ານນີ້ແຫຼະ, ແຕ່ເພິ່ນອອກສຽງບໍ່ແມ່ນຍ່າ, ເອີ້ນວ່າຍ່າ, ຍ່າກໍຄືປູ່ຄືຍ່າ, ບໍ່ແມ່ນເດ້, ໂທຫາຍ່ານີ້ແຫຼະ. ຍ່າຈຶ່ງສົ່ງຄົນມາຮັບ, ຈຶ່ງເຫັນລົດເກັງນັ້ນມາຮັບ. ຄັນບໍ່ຊັ້ນລະແມ່ນມື້ວານນີ້ມາບໍ່ຮອດວັດປ່າພູຄໍ້ 100% ທ່ານຜູ້ຊົມເອີຍ. ຄົນເຮົາກໍເປັນແນວນີ້. ຖາມວ່າຂ້ອຍເຄີຍເຈີ? ເຄີຍເຈີ. ທາງເໜືອນີ້ບໍ່ເຄີຍເຈີປານໃດ, ແຕ່ທາງໃຕ້ນີ້ເຈີຕະຫຼອດ. ເພາະວ່າຫຍັງ? ເພາະເວລາເຂົາເຈົ້າແລ່ນລົດເດ້ ມາຮອດແຖວເຂົ້າເຂດສະຫວັນນີ້, ບາງຄົນຢາກເຂົ້າໃນສະຫວັນນີ້ ເຂົາບໍ່ໄດ້ເຂົ້າເດ້. ຄັນເຈົ້ານັ່ງລົດປາກເຊ ເຂົາຊິຈອດຢູ່ເຊໂນພີ້, ຈອດຢູ່ເຊໂນພີ້ໃຫ້ເຈົ້າ, ໃຫ້ເຈົ້າຈ້າງລົດເຂົ້າສະຫວັນຕໍ່ 20 ປາຍ 30 ກິໂລ ເສຍເງິນອີກຕື່ມ. ເພາະວ່າຄັນລົດທາງປາກເຊສາລະວັນນີ້ ເຂົາມັກບໍ່ຜ່ານເຂົ້າໃນຕົວເມືອງສະຫວັນ. ຂ້ອຍເຄີຍມາຫຼາຍຄັ້ງ ມັກເຈີແບບຊັ້ນ ທ່ານຜູ້ຊົມເອີຍ. ລາຍລະອຽດຈະເປັນແນວໃດ? ພາບບັນຍາກາດວັດປ່າພູຄໍ້ຈະສວຍງາມຂະໜາດໃດ? ໃຫ້ທຸກຄົນໄປຊົມຄລິບນີ້ຈາກພູຜາກັນເລີຍ. ພູຄໍ້ ເມືອງຈຳພອນ ແຂວງສະຫວັນນະເຂດ. ຊິມາເລົ່າປະສົບການມື້ວານນີ້ ຂີ່ລົດເມ. ມັນຈະມີລົດເມຄັນໜຶ່ງຫັ້ນແຫຼະ. ຂ້ານ້ອຍກໍວ່າຂ້ານ້ອຍບໍ່ເຄີຍມາ. ລະຮອດຫຼັກ 35 ລະຈອດໃຫ້ແດ່, ລະບໍ່ທັນຮອດບາດນີ້ ລະເພິ່ນຈອດໃຫ້ລົງຢູ່ໃສບຸ, ຄິວລົດຍັງເປັນ 100 ປາຍຫຼັກ 200 ປາຍຫຼັກ. ເຮົາກໍບໍ່ຮູ້ອີໂໜອີເໜຫຍັງແຫຼະ, ຄິດວ່າຮອດລະ ເລີຍລົງໄປຖາມຄົນແຖວນັ້ນວ່າຍັງດົນ, ກໍເລີຍໂທຫາຍ່າ ບອກຄົນມາຮັບ. ມາຮອດວັດປ່າພູຄໍ້ຕອນ 8 ໂມງ. ໂດຍ ສະບາຍດີອ້າຍຕຸ້ຍກາງໜ້າ, ຈັ່ງໃດກາເຟໄດ້ຂາຍດີບໍ່? ສວດມົນນີ້ດົນອ້າຍ, ປະມານເດືອນໜຶ່ງນີ້ແຫຼະ. ກໍຍັງບໍ່ຮູ້ສະຖານະການ, ຖ້າເບິ່ງທາງອາຈານຕິງລີເພິ່ນຊິມາຢາມນ້ອງຫຼືບໍ່. ຄັນມາຢາມນີ້ເບິ່ງຖາມລາວລາຍລະອຽດ, ແລ້ວກໍສະພາບຈິດໃຈກໍເຕັມຮ້ອຍຢູ່ພີ້. ມື້ຄືນນີ້ນັ່ງສະມາທິຄົນດຽວ ຈົນຮອດ 1 ໂມງ. ຄົນໜາວ ລຸກກັບບາດເລີຍ ຂຶ້ນເປັນບາດເປັນບາດເດ້ ເຂົາມາຂໍຄວາມຊ່ວຍເຫຼືອ. ເຮົາກະສົ່ງບຸນກຸສົນໃຫ້ເຂົາ ແລ້ວກະໄປຜຸດໄປເກີດເປັນເທວະດາ ເປັນຄົນ ຫຼືວ່າເປັນສັດ ເປັນສັດທີ່ສັດທາ ມີອຳນາດ ແຕ່ຕ້ອງສັດທາທຳມະ ແຜ່ເມດຕາ ເພື່ອບຸນກຸສົນ ຢູ່ທີ່ວັດພູປ່າຄໍ້ນີ້. ໂອ້ ມື້ຄືນນີ້ມາຫຼາຍຂະໜາດ. ມື້ນີ້ອັນຊິສຸ່ມແຈກເດີ ແຈກອັນນ່າ ກາເຟຂອງອ້າຍຕຸ້ຍ ບ່າວອັດຕະປື. ອ້າຍຕຸ້ຍຄອມເມັນໃຫ້ແດ່ ລາຄາຂາຍຊອງເທົ່າໃດ? ແລ້ວມື້ນີ້ຊິມີໂປ ຖ້າວ່າກົດ ອົງປູ່ສີສຸດໂທຢູ່ພຸ້ນ. ອັນນີ້ຈັກແມ່ນອົງຫຍັງບໍ່ຮູ້ ເປັນລູກຫຼານເພິ່ນຕິ ຈໍລະເຂ້. ສະໄໝບູຮານແທ້ເລີຍຢູ່ພີ້ ທຳມະຊາດຢູ່ວັດເດີ ວັດປ່າພູຄໍ້. ອັນນີ້ກໍເປັນຫ້ອງອາຫານ. ເປັນຈັ່ງໃດທຸກຄົນ? ແລ້ວເວົ້າເລື່ອງການບົງການບວດ ພູຜາກໍເວົ້າຊັດເຈນວ່າ ຄືຊິບໍ່ໄດ້ບວດງ່າຍໆ. ທັງພະອາຈານເພິ່ນໃຫ້ຮຽນສວດມົນນະເດືອນໜຶ່ງ, ຄັນຖ້າເດືອນໜຶ່ງນີ້ຜ່ານກໍໄດ້ບວດ. ແມ່ນແລ້ວ ທ່ານຜູ້ຊົມ, ບໍ່ວ່າຈະທາງລາວທາງໄທ ເຮົາຕ້ອງໄປບວດນາກກ່ອນ, ໄປໃສ່ຊຸດຂາວ ໄປເປັນນາກຢູ່ໃນວັດກ່ອນ ຕາມຕຳລາ ຕາມປະເພນີຂອງໄທ ຂອງລາວ ຂອງສາສະໜາພຸດ, ບໍ່ແມ່ນໄທລາວດອກ, ຂອງສາສະໜາພຸດ. ຄົນທີ່ຈະບວດນີ້ນະເນາະ ເຂົາເຈົ້າຈະໃຫ້ໄປໃສ່ຊຸດນາກນີ້ເປັນເດືອນ ຮຽນທ່ອງຄຳພີ ຮຽນທ່ອງອີ່ຫຍັງເກາະ ບົດສວດມົນກ່ອນເດືອນໜຶ່ງ. ຄັນເດືອນໜຶ່ງແລ້ວ ເຂົາກໍຊິອະນຸຍາດໃຫ້ເຈົ້າບວດ. ເພິ່ນບອກວ່າຮຽນສວດມົນເປັນເດືອນ ແລ້ວກໍລໍຖ້າອາຈານຕິ່ງລີມາກ່ອນ. ຄັນອາຈານຕິ່ງລີມາປະເມີນ ມາເບິ່ງແລ້ວ ເປັນແນວໃດ ແລ້ວກໍຍັງຊິສືບຕໍ່ຊິບວດ ຫຼືຊິຂ້າມມາໄທກ່ອນ, ອັນໃຫ້ອາຈານຕິ່ງລີເປັນຜູ້ມາປະເມີນ ວ່າຊັ້ນເດ ທຸກຄົນ FC ແຟນຄລັບ. ອັນນີ້ຄືເລື່ອງລາວຂອງພູຜາທີ່ມັນເກີດຂຶ້ນຊ່ວງມື້ວານນີ້ ແລ້ວກໍກັບມື້ນີ້ ເຫັນບໍ່? ມານບໍ່ມີ ບາລະມີບໍ່ເກີດ, ເກືອບຈະບໍ່ຮອດ ແຕ່ຢ່າງໜ້ອຍໆກະຮອດ ເພາະມັນມີຄວາມມຸ່ງໝັ້ນຕັ້ງໃຈຂອງພູຜາ. ຂ້ອຍເຊື່ອວ່າລາວຕ້ອງໄດ້ບວດດັ່ງໃຈໝາຍແນ່ນອນ ແລະ ອາດຈະ ຊີວິດອາດຈະລາບລື່ນກວ່ານີ້ຫຼາຍເທົ່າ ຫຼັງຈາກລາວບວດຄັ້ງນີ້ແລ້ວ ທ່ານຜູ້ຊົມເອີຍ. ເອົ້າ ເພື່ອເປັນການສະໜັບສະໜູນສົ່ງເສີມ ເປັນກຳລັງໃຈໃຫ້ກັບພູຜາ ກໍພາກັນກົດໄລກົດແຊໄປຫຼາຍໆແດ່. ໃຜຢາກສົ່ງຄຳຕຳໜິຕິເຕືອນ ສົ່ງກຳລັງໃຈ ສົ່ງມາໄດ້ທາງໃຕ້ຄອມເມັນເນາະ. ສຳລັບຄລິບນີ້ບໍ່ເວົ້າຫຼາຍຢາຍຫ່າງ ຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນເດີທຸກຄົນ. ສະບາຍດີ.